ຍັງອີກດົນເນາະ ໂຕນັ້ນເນາະ. ແມ່ນ. ຄ່ອຍເປັນຄ່ອຍໄປ. ຕູ້ເຢັນກໍຍັງບໍ່ມີ. ຕູ້ແຊ່ເນາະ. ປ້າ ລືມເບິ່ງເດ້ນີ້. ອ້າໂທ້ ເພິ່ນຖົມຮຽບຮ້ອຍອັນນີ້ເນາະ. ແມ່ນ. ໂອ້ ໜອງ ກີ້ເປັນໜອງສະເດ້ພີ່ນ້ອງເອີຍ. ໂດຍ. ເນາະ. ກໍມີກະຕູບແດ່. ຂາຍແລ້ວ ບັດເຮົາເອົາແນວມາຂາຍແລ້ວ ມັນກະຂີ້ຄ້ານຂົນອອກແລ້ວເບາະ ຂົນເຄື່ອງຂົນຂອງເພື່ອຊິ ສາບໃໝ່ອີກເບາະເນາະ. ບໍ່. ເຮັດໄປເທື່ອລະໜ້ອຍລູກເນາະ. ເຮັດໄປເທື່ອເລັກເທື່ອລະໜ້ອຍ ຄັນມີເງິນກໍເຮົາກໍໂບກອີກ ຊິຍາກອີຫຍັງເລື່ອງໂບກນີ້. ສະແລມມີເງິນ. ໂອ້ ຄວາມຈິງເຮືອນສ່ຳນີ້ກໍໄດ້ເດ້ ເຮັດໃຫ້ແຕ່ລະຜູ້ແຕ່ລະຄົນເນາະ. ກໍໜ້ອຍ ບໍ່ໄດ້ໃຫຍ່ເດ້ນີ້ພີ່ນ້ອງເອີຍ. ໜ້ອຍ ເບິ່ງໃນຄລິບຄືໃຫຍ່ ໜ້ອຍອີ່ຫຼີ ສ່ຳເຮືອນ ທຳມະດາ ຄອບຄົວນ້ອຍໆຢູ່ນີ້ກໍໄດ້ເດ້ນີ້ ງາມເດີ. ຄັນເຮົາເບິ່ງໃນຄລິບນີ້ຄືມັນໃຫຍ່ອີ່ຫຼີເດ້. ພັດເຮົາເບິ່ງຕົວຈິງນ້ອຍອີ່ຫຼີ. ອ່ະເນາະ ທາງບ່າວຈັນກໍໄດ້ເດີນທາງຂຶ້ນມາຮອດເຊໂປນແລ້ວພີ່ນ້ອງເອີຍເນາະ ຜ່ານທາງບ້ານຂອງນ້ອງໄຊພີ່ນ້ອງເອີຍເນາະ. ໂອ້ ເພິ່ນເອົາຊ່າງມາຕໍ່ເຕີມຮ້ານຄ້າບໍ່ນີ້ພີ່ນ້ອງເອີຍເນາະ. ມາເຫັນຂຶ້ນໂຄງຂຶ້ນຮ່າງເບີດເທີເລີຢູ່ບາດນີ້ເນາະ. ປາໂທ້ ອ່ະ ພີ່ນ້ອງເອີຍເນາະ ດີອົກດີໃຈນຳຄອບຄົວຂອງນ້ອງເພິ່ນ ທີ່ວ່າມີການຢາກເຮັດຢາກສ້າງອັນວ່າຮ້ານຄ້າວ່າຊັ້ນຊະພີ່ນ້ອງເອີຍເນາະ. ໂອ້ ເປັນຂະໜາດນ້ອຍ ແຕ່ວ່າ 100 ລ້ານບໍ່ຈັກໃນເສດຖະກິດເພິ່ນເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເນາະ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມກ່ອນພີ່ນ້ອງເອີຍເນາະ. ບໍ່ໄດ້ມາຢ້ຽມມາຢາມເຮືອນນ້ອງໄຊແຕ່ດົນເນາະ. ມື້ກ່ອນນະກໍເຫັນນ້ອງເພິ່ນໄປຂາຍກະແລັມວ່າມື້ນັ້ນພີ່ນ້ອງເອີຍເນາະ. ອໍ ເພິ່ນເປັນແມ່ຄ້າເຄື່ອນທີ່ ບັດນີ້ເພິ່ນຊິເອົາອັນຮ້ານນ້ອຍເປັນຫຼັກແລ້ວບັດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ປາໂທ້ເນາະ ທາງບ່າວບຸນຄົງເພິ່ນອັນນີ້ພີ່ນ້ອງເອີຍເນາະ. ບໍ່ໄດ້ໄປຂາຍລົດລາງອີກບໍ່ດຽວນີ້ອ້າຍ? ອໍ ບໍ່ໄດ້ຂາຍເລີຍ ໂດຍ ມາຂາຍຮ້ານນີ້ແຫຼະ. ໂທ້ເນາະ ເອົາຊ່າງເພິ່ນມາຕໍ່ເຕີມເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ສະບາຍດີພີ່ນ້ອງ ເດີ. ໂດຍ ສະບາຍດີ ສະບາຍດີ. ເປັນຈັ່ງໃດ ຄືວ່າບໍ່ໄດ້ເຮັດບໍ່ຊ່ອງດຽວນີ້? ບໍ່ໄດ້ ເຮັດຢູ່ ເຮັດຢູ່. ໂດຍ. ເຮັດນຳ ເຮັດນຳຢູ່ນຳເນາະ. ໂດຍ. ພີ່ນ້ອງເອີຍ ນ້ອງໄຊ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ. ບໍ່ໄດ້ໄປຫຼິ້ນເຮືອນລຸງເຮີມອີກບໍ່ດຽວນີ້? ບໍ່ ບໍ່ໄດ້ໄປຫຼິ້ນ. ຍັງຄາຮຽນ ຄາຮຽນ. ໂດຍ. ອໍ ວັນທີເປັນເສົາເຈີແນ່ນອນ ເນາະ. ເຈີແນ່ນອນ. ເອີ ໄປຫາຂາຍໃຫ້ອີກແດ່ເດີ. ເຈົ້າຂາຍໃຫ້ມື້ນັ້ນຂ້ອຍຈົນເປັນຫວັດເລີຍເນາະ. ກິນຂອງອັນກະແລັມເຈົ້າມື້ນັ້ນເປັນຫວັດເລີຍ ຍັງບໍ່ເຊົາຢູ່ປານນີ້. ອໍ ອັນນີ້ເພິ່ນຈ້າງຊ່າງເທົ່າໃດເນາະ ຊະນີ້ ອັນພໍ່ນ້ອງໄຊ? 2,500,000. ສະເພາະໂຄງຫຼັງຄາ. ໂດຍ. ໃສ່ເບຊິງບໍ່ນີ້? ໂດຍ ຊື້ແລ້ວ. ພີ່ນ້ອງເອີຍເນາະ ເຮັດຊົງໂມເດີນເນາະ. ໂດຍ. ໂອ້ ຍັງອີກດົນເດ້ຊະນີ້ ພີ່ນ້ອງເອີຍ ຊິໄດ້ເຫັນຮ້ານຄ້າເພິ່ນນີ້ເນາະ. ຊິຂາຍຫຍັງນ້ອງໄຊ? ຂາຍຂະໜົມ ຂາຍຂະໜົມ ເຂົ້າຕົ້ມ ຂາຍພວກນ້ຳເນາະ. ແມ່ນ. ເຫຼົ້າເບຍ ດື່ມ ກະແລັມ ຊື້ຊ່ອຍແດ່ເດີ. ໂອ້ຍ ຮ້ານຍັງບໍ່ແລ້ວ ກໍບອກໃຫ້ຊື້ຊ່ອຍກ່ອນແຫຼະພີ່ນ້ອງເອີຍເນາະ. ເອົາມັນແລ້ວກ່ອນ ມັນແລ້ວກ່ອນເນາະ ໃຫ້ມັນແລ້ວກ່ອນ. ຊິເຮັດຊົງແບບໃດພໍ່ນ້ອງໄຊນີ້? ຊິກັ້ນຫ້ອງບໍ່? ແມ່ນ ກໍມີແຕ່ເຮັດປະຕູຕົວນີ້ແຫຼະ ເລື່ອນ. ອໍ ປະຕູເລື່ອນລົງມາ. ໂດຍ ແມ່ນແຫຼະ. ເວລາກາງຄ່ຳກາງຄືນດຽວປິດໄວ້ນີ້. ໂດຍ. ຕົວນີ້ເຮົາກໍປ່ອຍໂລ່ງເລີຍ. ທາງນີ້ກໍເປັນໂຕະເປັນຕັ່ງນັ່ງ. ໂດຍ ແມ່ນແຫຼະ ເນາະ. ໂດຍ. ໂອ້ ພີ່ນ້ອງເອີຍ ງາມໆໆ ພໍດີ ພໍດີ. ອັນນີ້ຕັດພາບຈາກຮ້ານຄ້າທີ່ວ່າຖືກໄຟໄໝ້ມື້ກ່ອນ ພີ່ນ້ອງເອີຍເນາະ. ລາວກໍມາພີ້ ແລ້ວກໍຍ້າຍມານຳອີກເນາະ. ໂດຍ. ຮ້ານນັ້ນເປັນທີ່ໃດຊະອ້າຍ? ເປັນ ຕົວໃດ? ຮ້ານໂຕໄຟໄໝ້ອະ. ຮ້ານນ້ອງສາວເຮົາ. ອັນນັ້ນເປັນຮ້ານນ້ອງສາວ. ໂດຍ. ແຕ່ວ່າ ພີ່ນ້ອງ ເພິ່ນພັກໃຫ້ພໍ່ເບິ່ງ. ກໍຍັງຂາຍປົກກະຕິບໍ່ດຽວນີ້ກະ? ບໍ່ໄດ້ຂາຍແລ້ວ ປິດເລີຍ. ໂດຍ ບໍ່ມີຫຍັງແລ້ວ. ຕັ້ງແຕ່ຖືກໄຟໄໝ້ກະງົບ ບໍ່ໄດ້ເຫຼືອຫຍັງເລີຍ. ຕູ້ເຢັນກໍໝົດໝົດແລ້ວ. ພີ່ນ້ອງເອີຍ ເນາະ ມັນເສຍຫາຍເບິດແລ້ວ ກໍເລີຍຍຸຕິເລີຍເນາະ ຕອນນັ້ນເນາະ. ສະແດງວ່າຊ່ອງຢູທູບນີ້ກໍໄປນຳເນາະ ຢູ່ນຳເນາະ. ແມ່ນ. ກໍບໍ່ໄດ້ຖືເປັນຫຼັກຕົວນັ້ນເນາະ. ໂດຍ. ເອົາແບບວ່າໄປພົບໄປພໍ້ເປັນພິເສດ ດຽວຈັ່ງວ່າກັນອີກເນາະ. ໂດຍ. ງານປົກກະຕິເດ້ຊະອ້າຍ ອັນເຮັດງານຫຍັງເດນີ້? ກໍເຮັດສວນມັນນີ້ແຫຼະ. ປູກມັນ ແລ້ວກໍຊິເຮັດ ປູກແມ່ວິກແມ່ຫຍັງນີ້ແຫຼະ. ເຮັດໄປແບບເຮັດສວນເຮັດໄຮ່. ສ່ວນງານຮັບລົດຮັບລາງຂາຍນີ້ກໍເປັນງານອະດິເລກຕົວນັ້ນເນາະ. ໂດຍ. ງານເສີມ ງານແບບວ່າ ຄັນວ່າເຂົາເຈົ້າຢາກໄດ້ ເຮົາກໍ ເອົາມາໃຫ້ໄດ້ເນາະ. ໂດຍ. ແມ່ນ. ສົມມຸດວ່າເຮົາຢາກໄດ້ອີກຄັນໜຶ່ງນີ້ ໄດ້ບໍ່ນີ້? ໄດ້. ຕ້ອງໄປເລືອກໃຫ້ອີກເນາະ. ໂດຍ. ແມ່ນແຫຼະ. ອໍ. ແມ່ນວ່າເຮົາຂາຍຕະຫຼອດນະ. ຢາກຂາຍຕະຫຼອດກໍຂາຍແລ້ວ ແຕ່ບໍ່ມີລູກຄ້າ. ຕ້ອງຕາມລູກຄ້າເນາະ. ໂດຍ. ຕ້ອງຕາມລູກຄ້າວ່າຊັ້ນຊະ. ຄວັນໆໆ ພີ່ນ້ອງເອີຍ. ໂອ້ ພໍ່ ສະບາຍດີພໍ່. ໂດຍໆ. ພີ່ນ້ອງເອີຍເນາະ. ຄິດວ່າລົດບ່າວບຸນ ບຸນສາລະວັນ. ບໍ່ແມ່ນ ບໍ່ແມ່ນ ຕົວນັ້ນ 6677 ຕົວນັ້ນ. ປາຍ ອັນນີ້ 78 ຫາກໍໄດ້ບໍ່ປາຍ. ແມ່ນ ຫາກໍໄດ້. ໂດຍໆ. ອັນ ຄັບ ຢາກມາຖາມເລື່ອງອັນ ພໍ່ລຸງບໍ່? ໂດຍ. ພໍ່ລຸງອັນນ້ອງໄຊເພິ່ນ ອັນເພິ່ນເສຍບໍ່ ອັນນັ້ນນະ? ໂດຍ ແມ່ນ. ລຸງ ລຸງ. ໂອ້ ລຸງ ອັນອີ່ຫຍັງກໍຊື່ລາວນະ ລຸງເຫຼີມ. ອັນທີ່ວ່າເພິ່ນມາບ້ານນ້ອງໄຊຕອນທີ່ກຳລັງເຮັດເຮືອນເຮັດຊານນະ ພີ່ນ້ອງເອີຍ. ແມ່ນ. ເນາະ ເພິ່ນເປັນນີ້ເດ້ ເປັນມານີ້ເດ້ ບອກໜ່ອຍກວ່າ. ກໍພະຍາດແບບວ່າໂລກໃນກະໂຕລາວນີ້ແຫຼະ ພະຍາດແບບວ່າໂລກຕັບໂລກໄຕນີ້ແຫຼະ. ໂອ້ ຄືວ່າຍັງຄົນຍັງດີໆຢູ່ເນາະ. ແມ່ນ ໄປຕອນນັ້ນກໍ ໂອ້ ຄົນຕຸ້ຍນະ. ຕຸ້ຍອຸ້ນພີນີ້ນະ ມາກະບໍ່ຊົງຊິມີພະຍາດໂລຄາ. ໂອ້ ຄິດວ່າບໍ່ມີ ຊິມີພະຍາດ ແຕ່ວ່າສ່ວນຫຼາຍເພິ່ນກິນເຫຼົ້າຫຼາຍນະ. ໂອ້ ໄດ້ຍິນວ່ານ້ອງດາວເພິ່ນວ່າ ເວົ້າເພິ່ນວ່າ ກິນແບບວ່າກິນໄປໄຮ່ກໍກິນນະ. ໂອ້ ຄວັນບາດນີ້ ເອົາ ຍ້າຍບ່ອນກ່ອນໃຫ້ຊະ. ຍ້າຍກ່ອນ. ສະແດງວ່າຄົນຍ່ຽວໃສ່ທາງ ແຕ່ເບິ່ງນີ້ ຍ່ຽວໃສ່ທາງແລ້ວມັນປິວໃສ່ເນາະ ຄວັນໄຟມັນມັກໃສ່. ວ້າວ ໝົດເສື້ອບໍ່ຈັດ. ບໍ່ເປັນຫຍັງດອກ ພີ່ນ້ອງເອີຍ. ໂອ້ ເນາະ ມາອັນ ເພິ່ນສັ່ງມາຮຽບຮ້ອຍແລ້ວບໍ່ ອັນຫຼັງໂຄງຫຼັງຄານີ້? ສັ່ງມາແລ້ວ. ສີຫຍັງຫຼັງຄາ ນ້ອງໄຊ? ຂຽວ. ສີຂຽວ. ສີຂຽວ. ໂອ້ ເຂົ້າກັນກັບເຮືອນຢູ່ບໍ່ເນາະ? ເນາະ ແມ່ນ ຕອນນັ້ນສີຟ້າ. ຂ້ອຍຢາກໄດ້ສີຟ້າ. ແມ່ນບໍ່? ເບິ່ງ ໄປຂຶ້ນພາລະບ່າວຂຶ້ນເບິ່ງແດ່ໄປເນາະ. ໂອ້ ບໍ່ໄດ້ມາຢ້ຽມມາຢາມແຕ່ດົນເດ້ພີ່ນ້ອງເອີຍເນາະ ມີແຕ່ໝູ່ຄູ່ເພິ່ນ. ຮະ? ລະບ່າວກິນເຂົ້າແລ້ວ. ຟັງສຽງແດ່. ລະບ່າວກິນເຂົ້າແລ້ວ. ກິນແລ້ວ ກິນແລ້ວເນາະ ຮຽບຮ້ອຍແລ້ວ ບໍ່ເປັນຫຍັງດອກ. ຊິກິນນີ້ເຮົາກໍບໍ່ມີ ເນາະ. ໂອ້ ພີ່ນ້ອງເອີຍເນາະ ສະພາບບ້ານເຮືອນຊານທີ່ທີມງານເຮົາໄດ້ຊົດຊ່ວຍໃຫ້ນ້ອງເພິ່ນ ຖືວ່າ ຮົກອີ່ຫຼີເຮືອນກໍໄດ້ ເນາະ ຍັງແຈ່ມພີ່ນ້ອງເອີຍ. ອໍ ໂຕນີ້ບໍ່ ເພິ່ນສັ່ງມາຮຽບຮ້ອຍແລ້ວເນາະ. ແມ່ນ ຂ້ອຍບໍ່ຄ່ອຍມັກປານໃດສີຂຽວ ແຕ່ກໍບໍ່ເປັນຫຍັງ. ອັນນີ້ຂອບຂ້າງເພິ່ນອັນນີ້ເນາະ ງາມເດ້ນີ້ພີ່ນ້ອງເອີຍ. ກະ ໂອ້ຍ ງາມແລ້ວສີນີ້ກະລູກເອີຍ ສີຕອງກ້ວຍອ່ອນເນາະ. ຂຽວຕອງກ້ວຍອ່ອນ. ກຳລັງຊິອັນເຮັດອັນນີ້ພີ່ນ້ອງເອີຍເນາະ ໄດ້ເງິນເລັກໆນ້ອຍໆ ແລ້ວກະເຮັດໄປນຳເນາະລູກເນາະ. ໂດຍ. ອໍ ກະຈັກປີໄດ້ຊິເປີດ. ເຮັດຫຼັງຄາໄວ້ກ່ອນ. ແມ່ນ ປີ ຈັກເທື່ອລະບ່າວຂຶ້ນມາຟ້າລົມຝົນຕົກກະພໍໄດ້ແລ່ນຊົນເດ້ວະ. ແມ່ນ. ຢູ່ໃກ້ທາງເນາະ. ແມ່ນ. ມີແລ້ວບໍ່ງົບອັນຊື້ເຂົ້າຊື້ຂອງເຂົ້າມາ ມີແລ້ວບໍ່? ຍັງອີກດົນເນາະໂຕນັ້ນເນາະ. ແມ່ນ. ຄ່ອຍເປັນຄ່ອຍໄປ. ຕູ້ເຢັນກໍຍັງບໍ່ມີ. ຕູ້ແຊ່ເນາະ. ປ້າ ລືມເບິ່ງເດ້ນີ້. ປ້າໂທ້ ເພິ່ນຖົມຮຽບຮ້ອຍອັນນີ້ເນາະ. ແມ່ນ. ໂອ້ ໜອງ ກີ້ເປັນໜອງສະເດ້ພີ່ນ້ອງເອີຍ. ໂດຍ. ເນາະ ກໍມີກະຕູບແດ່. ມາຕອນ ກະຕູບນ້ອຍຂ້ອຍທີມງານ ມາຕອນນັ້ນວ່າງານດອງອັນ ເອີຍ ບໍ່ແມ່ນງານດອງ ງານເຮືອນດີ ອັນນັ້ນແມ່ຕູ້ເພິ່ນເສຍນັ້ນກໍຄືຍັງຢູ່ເນາະ. ບໍ່ໄດ້ຍັງ. ຮະ? ຕອນແມ່ຕູ້ເສຍໝົດແລ້ວກະຕູບນີ້. ແມ່ນບໍ່? ແມ່ນ. ອັນຕອນທີ່ວ່າເຮົາມາກິນຊີ້ນຄວາຍນັ້ນແມ່ນຫຍັງກໍຊະ? ຂຶ້ນເຮືອນໃໝ່. ຂຶ້ນເຮືອນໃໝ່ບໍ່? ແມ່ນ. ຂຶ້ນເຮືອນໃໝ່ນີ້ຍັງຢູ່ເນາະ. ໂດຍ. ຕອນນັ້ນວ່າທີ່ແມ່ຕູ້ນັ້ນ ອັນນັ້ນແລ້ວອັນນີ້ເນາະ. ແມ່ຕູ້ເສຍນັ້ນເນາະ ເພິ່ນ ໂດຍ ອັນນ່າຖົມແລ້ວເນາະ. ໂດຍ. ໂອ້ ອັນນີ້ມັນເປັນພື້ນທີ່ຕ່ຳບາດນີ້ພີ່ນ້ອງເອີຍ ຊິຕ່ຳກວ່າເຮືອນນ້ອງໄຊ ແຕ່ວ່າບໍ່ເປັນຫຍັງ ທາງນັ້ນມັນກໍຕ່ຳຄືກັນເນາະ. ໂດຍ. ພຽງລະດັບກັບເຮືອນຫຼັງນັ້ນມາເລີຍພີ່ນ້ອງເອີຍ. ໂອ້ ຊິເຮັດປຸກເຮືອນໃຫ້ໃຜບາດນີ້ຢູ່ນີ້? ບໍ່ໄດ້ປຸກແຫຼະ. ຫື? ເຮັດໄວ້ຊື່ໆແບບນີ້ ເຮັດໄວ້ຊື່ໆນີ້ບໍ່? ໂດຍ. ໂອ້ ພໍໄດ້ເດີນບ້ານນະ. ເພື່ອມີວຽກມີງານກໍສະບາຍ ເນາະ. ແມ່ນໆໆໆ. ໂອ້ ພີ່ນ້ອງເອີຍ ງາມບາດນີ້ ແຕ່ກ່ອນເປັນໜອງສະກະ ມັນກະເຮັດຫຍັງກະຍາກເນາະ. ໂດຍ. ຫາກະຖົມປີນີ້ ອັນນີ້ຍັງບໍ່ທັນແໜ້ນດອກ ປີໜ້າພຸ້ນລູກເອີຍເນາະ. ໂດຍ. ເບິ່ງອີກປີໜ້າພຸ້ນ ຍັງອັນນັ້ນຢູ່ ແຕ່ລົດໃຫຍ່ເອົາເຂົ້າໄດ້ແລ້ວເດ້ຢູ່ນີ້. ໄລ່ລົດໄລ່ລາງແລ່ນເຂົ້າມາພີ້ເລີຍບາດນີ້ເນາະ ຄືລົດພວກອ້າຍຢາກມາດິນມາແອ່ນນຳກະແລ່ນເຂົ້າມາໃນພີ້ບາດນີ້ເນາະ. ໂດຍ ເຂົ້າໄດ້. ລົດ ເປັນຈັ່ງໃດຊະ ລູກຫຼານ ເຮືອນເດ້ ເປັນຈັ່ງໃດສະພາບເນາະ ຍັງດີບໍ່? ບໍ່ໄດ້ຮົ່ວແລ້ວດຽວນີ້. ເອົາ ເພິ່ນປິດເພິ່ນຫຍັງຮຽບຮ້ອຍແລ້ວບໍ່ ຮູຮົ່ວ? ແມ່ນ. ເນາະ ເປັນບ້ານອີກຫຼັງໜຶ່ງພີ່ນ້ອງເອີຍ ທີ່ພວກເຮົາໄດ້ສົມທົບກັນເນາະ ງົບແຕ່ລະຜູ້ແຕ່ລະຄົນພີ່ນ້ອງເອີຍ ເຮັດເປັນເຮືອນຫຼັງນີ້. ປ້າ ມ້ຽນກໍມ້ຽນ ເຮືອນກໍຢາກສະອາດກໍສະອາດ ແຕ່ສອງຄົນພໍ່ລູກ ຜູ້ນ້ອງໄວຫັ້ນ ເຮົາມ້ຽນຍາມໃດກໍຍັງຄືເກົ່າ. ໃສສາມີເຈົ້າໄປໃສມື້ນີ້? ເພິ່ນບໍ່ໄດ້ຢູ່ເຮືອນ ເພິ່ນໄປຫຼວງພະບາງແຫຼະ ເພິ່ນຍັງບໍ່ທັນກັບ. ໂອ້ ຍັງບໍ່ທັນມາຢູ່. ໂດຍ. ໂອ້ ຕັ້ງແຕ່ອັນມື້ພໍ່ລຸງເສຍແລ້ວກໍເພິ່ນເມືອເລີຍບໍ່? ແມ່ນ. ອໍ ເພິ່ນເມືອສົ່ງສະການມື້ນັ້ນ ຊຸມເຈົ້າບໍ່ໄດ້ເມືອນຳເພິ່ນບໍ່? ບໍ່ ບໍ່ມີເງິນ ບໍ່ມີງົບແດ່. ເມືອກັບລູກລາວສອງຄົນ ກັບພໍ່ແດ່ ພໍ່ກໍຫາກະກັບ. ອໍ ພໍ່ຫາກະກັບມາ. ໂດຍ. ກໍສຽງເຮົາບໍ່ສະບາຍ ກິນອັນນັ້ນແລ້ວ ກິນກະແລັມຫຼາຍ. ໂດຍ. ຂາຍບໍ່ເບິດ ກິນໃຫ້ມັນເບິດ ເຢາະມັນກໍເປັນແຫຼະ. ເອີຍເນາະ ໂອ້ ຕົກໃຈພີ່ນ້ອງເອີຍເນາະ ເຫັນອັນນ່າ ນ້ອງໄຊເພິ່ນແຊໃນອັນວ່າເຟສບຸກເພິ່ນມາມື້ນັ້ນວ່າ ລຸງເສຍວ່າ ລຸງເຫຼີມນະພີ່ນ້ອງເອີຍເນາະ. ໂອ້ ນີ້ແຫຼະຄົນເຮົາພີ່ນ້ອງເອີຍເນາະ ເຫັນໜ້າຈັງຫວະ ບໍ່ແນ່ນອນເນາະ. ພາກັນເຫັນລາວຍັງຍິ້ມແຍ້ມແຈ່ມໃສ ໂອ້ ນິໄສດີເດ້ ລາວກໍໄດ້ເວົ້າມ່ວນນົວຫົວມ່ວນພີ່ນ້ອງເອີຍເນາະ ແຕ່ວ່າໄດ້ຈາກໄປແລ້ວເນາະ. ອາຍຸເຈົ້າຈັກປີກໍ? 13 ປີນີ້. ເຮີ້ຍ ບໍ່ແມ່ນ ອັນອາຍຸພໍ່ລຸງເຈົ້ານັ້ນ ບໍ່ຈັກຄືກັນ. ປະມານ 40 ປາຍເນາະ. ແມ່ນ. ລາວບອກຢູ່ຕອນນັ້ນ ພີ່ນ້ອງເອີຍ ປະມານ 40 ກວ່າປີ ລືມແລ້ວ. ໂອ້ຍ ເຮັດຈັ່ງໃດຊັ້ນພີ່ນ້ອງເອີຍເນາະ ເພິ່ນ ມື້ໃດຊະບັດແມ່ເຈົ້າມາບັດ? ປະມານ ມື້ນີ້ວັນທີຫຍັງ ທີ 13 ເນາະ. 14 15 16 ປະມານ ບໍ່ 16 ມື້ນີ້ທີ 11 ມື້ນີ້ ບໍ່ ແມ່ນ 11 11 ປະມານ 16 ພຸ້ນບໍ່ ເພິ່ນມາ 14 ກໍມາ. ຈັ່ງພໍຈັ່ງວ່າບໍ່ເຫັນພີ່ນ້ອງເອີຍ ສະໝ້ອຍ ເຈົ້າກໍຢູ່ສອງຄົນກັບສາມຄົນ ພໍ່ອັນ ພໍ່ລູກ ພໍ່ເຖົ້ານຳເນາະ ພໍ່ຕູ້ ແລ້ວກໍ ບໍ່ ພໍ່ຕູ້ຢູ່ນຳ ຢູ່ຫຼັງ ເຮືອນຫຼັງເກົ່າພຸ້ນ. ໂດຍ. ເທົ່າກັບເຮືອນຫຼັງນີ້ຢູ່ກັບເຈົ້າສອງຄົນກັບພໍ່ເນາະ. ສາມຄົນກັບນ້ອງເດ້. ໃຜ? ນ້ອງຊາຍເດ້. ອໍ ມີນ້ອງອີກຄົນໜຶ່ງເນາະ. ໂດຍ ບໍ່ຄ່ອຍໄດ້ເຫັນກັນພີ່ນ້ອງເອີຍ ເຫັນແຕ່ນ້ອງຊາຍເນາະ. ມື້ນັ້ນກໍໄປເອົາກະແລັມກໍມານຳເພິ່ນແຫຼະ. ໄປນຳເພິ່ນແຫຼະ. ໝໍນ້ອຍໆ ອັນໝໍໜຶ່ງຫັ້ນບໍ່? ຊື່ໄວຫັ້ນເດ້. ໂອເຄ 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 ເນາະ. ລືມໄປເລີຍເດ້ນີ້ ບໍ່ໄດ້ຄິດວ່າເຈົ້າມີນ້ອງເດ້ເນາະ. ເຮົາເອື້ອຍກົກ ຍັງໝ່ອງນີ້ບາດນີ້ເນາະ ມັນຍັງເປັນອັນນີ້ຢູ່ພີ່ນ້ອງເອີຍ ຍັງເປັນນູນໆຢູ່ ໝ່ອງນີ້ ເນາະ ມີແຕ່ຄ່ອຍປັບເອົາ. ແມ່ນ. ໃຫ້ລົດມາໄຖ ເພາະຄຳໄຖມັນກໍຢ້ານມັນຄ້ອຍ ຢ້ານນ້ຳໄຫຼລົງມາຄືເກົ່າເນາະ. ໂດຍ. ອ່ານນ້ອຍຄອຍທາງນ້ອງໄຊເດີພີ່ນ້ອງເດີເນາະ ກຳລັງເປັນ ປົ່ງໃບແລ້ວເນາະ ຫຼັງຈາກປູກແຕ່ເຫິງ ຫາກໍອອກໃບ. ແມ່ນ. ຈັກປີແລ້ວປູກນີ້? ໄດ້ແລ້ວບໍ່ ປີໜຶ່ງ ໄດ້ປີໜຶ່ງເດ້ເນາະ. ແມ່ນ. ໄດ້ປີໜຶ່ງຫາກໍອອກໃບພີ່ນ້ອງເອີຍ ຫາກໍອອກໃບ. ຫາກໍປົງ ຍັງອີກປີໜຶ່ງຄືຊິອອກໝາກແລ້ວ. ຍັງອີກຫຼາຍປີຢູ່ຊິໄດ້ອອກໝາກອອກຜົນ. ແມ່ນ. ເນາະ. ປີນີ້ໄດ້ອອກໄດ້ແຄ່ໃບເນາະ. ປີໜ້າກໍຄືຊິໄດ້ອອກໝາກແລ້ວ. ຟືນໄຟເຂົ້າຮຽບຮ້ອຍເນາະລູກເນາະ. ໂດຍ. ແຕ່ກ່ອນແຕ່ດົນແລ້ວເຂົ້າ. ມີຫ້ອງນ້ຳຫ້ອງຄົວຄັກແນ່ພີ່ນ້ອງເອີຍ. ອັນນີ້ເພິ່ນເອົາແຜ່ນເຊລາມາເຮັດອັນ ຕອກອັນວ່າທວນມັນນີ້ບໍ່? ແມ່ນ ຕອກໄປລະ. ນີ້ໃບປະຕົງປະຕູເພິ່ນມີຮຽບຮ້ອຍເລີຍພີ່ນ້ອງເອີຍ. ອັນນີ້ເປັນທາງນ້ອງເພິ່ນເຮັດ ຄອຍເຮັດໄປເນາະ. ສ່ວນຫຼັກໆກໍພໍ່ນ້ອງໄຊນີ້ແຫຼະພີ່ນ້ອງ ແລ່ນເກັ່ງເດ້ລາວ ຫາວຽກຫາງານເນາະ ລ້ຽງຄອບຄົວ ຖືວ່າສຸດຍອດ ພໍ່ນ້ອງໄຊເພິ່ນເນາະ ຂາຍທຸກຢ່າງທີ່ວ່າໄດ້ເງິນວ່າຊັ້ນຊະ. ຂາຍມັນ ຂາຍລົດຂາຍລາງເນາະ. ຜູ້ໃດຊື້ ສົນໃຈຊື້ຊ່ອຍນ້ອງໄຊແດ່ກໍໄດ້ເດີພີ່ນ້ອງເດີເນາະ ລົດລາງເນາະ. ເດືອນນີ້ປິດໄປແລ້ວ ລົດອັນເຖົ້າລຸງເຮີມຊື້ແລ້ວເນາະ. ໂດຍ. ຕອນກ່ອນນັ້ນຊື້ໃຫ້ນ້ອງ ໂດຍ ອາເຈືອງ ພີ່ນ້ອງເອີຍເນາະ. ລົດມີ 15 ຮອດ 18. ຮອດປີ 18 ພຸ້ນ. ບໍ່ 15 ລ້ານຮອດ 18 ລ້ານ. ລົດອັນນັ້ນ 20 ປາຍລ້ານກໍມີ ແຕ່ມັນກະລົດແບບອື່ນເນາະ ລົດແບບອື່ນ ລົດມັນໃໝ່. ລົດຈັກໄທເນາະ. ບໍ່ແມ່ນ ບໍ່ມີ ມີແຕ່ລົດຈັກຫວຽດ. ມີແຕ່ໃບນຳໃຊ້ອີ່ຫຍັງໃຫ້ຮຽບຮ້ອຍເນາະ. ໂຄສະນາເບິ່ງຢູ່ ໂຄສະນາຂາຍລົດຢູ່ ມີຄົບເດີຊະ. ມີລົດອັນຍີ່ຫໍ້ຫຍັງແດ່ ຮູ້ຢູ່ບໍ່? ຍີ່ຫໍ້ຫຼາຍຢ່າງ ຫໍ້ຫຼາຍຢ່າງ. ລົດຄືເຮົາກໍມີ ລົດຮອນດ້າກະ ລົດມາລິໂອກໍມີ. ອໍ ລົດຮອນດ້ານີ້ລາຄາໃດແດ່? ຕັ້ງເລີ່ມຕົ້ນ ເລີ່ມຕົ້ນບໍ່? 13 ບໍ່ແມ່ນ 14 ຫ້າກໍມີ 15 ລ້ານ 5 ແສນກໍມີ 16 ລ້ານ 5 ແສນກໍມີ. ແລ້ວແຕ່ເກດເນາະ ແລ້ວແຕ່ຄວາມໃໝ່ເນາະ. ບໍ່ ໃໝ່ນະ ໃໝ່ຄືກັນໝົດ ແຕ່ຕ່າງປີຕ່ຳປີສູງ. ໂອ້ ເກັ່ງພີ່ນ້ອງເອີຍ ນ້ອງເພິ່ນ. ຄັນປີ 15 ນີ້ມັນກໍລາຄາກໍຊິສູງແດ່ ບໍ່ແມ່ນ ປີ 25 ມັນກໍຊິສູງແດ່ ປີ 25 ນຳໃຊ້ປີ 26. ມັນກໍສູງແດ່. ເອົາ ພີ່ນ້ອງເອີຍເນາະ ກະດຽວມີເຄສຊື້ລົດຊື້ລາງ ດຽວຊິຕິດຕໍ່ຫາສະໜັບສະໜູນອີກຄັ້ງໜຶ່ງເດີ. ຄືລົດຄືເຮົານີ້ ລົດຄືເຮົານີ້ ປີ 25 ນີ້ ໂອ້ ລາຄາກໍປະມານ 27. ໃຊ່ ລົດເຈົ້ານະ ຕົວໃດ? ອັນນີ້ ຄັນສີຂາວບໍ່? ແມ່ນ. ແຕ່ລົດເຮົາລາຄາຖືກ ເພາະວ່າປີຕ່ຳເດ້. ເຮົາບໍ່ມີປີສູງ ບໍ່ໄດ້ຊື້ປີສູງ ຄັນປີສູງກໍປະມານ 20 ປາຍພຸ້ນແລ້ວ. ພີ່ນ້ອງເອີຍ ເຮົາແຖມມືສອງ. ຊື້ອັນມືສອງເພິ່ນເນາະ ກະແມ່ນ ທຳມະດາຂີ່ສ່ຳນີ້ພີ່ນ້ອງ ເປັນຈັກຮອນດ້າຢ່າງດີເນາະ ກະຖືວ່າໄດ້ລະພີ່ນ້ອງເອີຍ. ມືດໜາວເນາະຢູ່ພີ້ເນາະ. ໂດຍ. ອໍ ພີ່ນ້ອງ ລົມ ຢູ່ບ້ານນາເບົາໜາວຢູ່ບໍ່? ຄືກັນ ແຕ່ວ່າລົມຢາກແຮງທາງນັ້ນ ຢູ່ພີ້ບໍ່ເຫັນແສງແດດເລີຍ ແຕ່ຢູ່ພຸ້ນແສງແດດມີຢູ່ ແຕ່ວ່າລົມເນາະ. ຢູ່ນີ້ ຢູ່ພີ້ກໍລົມເປັນບາງມື້. ເອົາ ພີ່ນ້ອງເອີຍເນາະ ມີແຕ່ດຽວຊິມາຢ້ຽມມາຢາມໃໝ່ເດີລູກເດີ. ໂດຍ ກໍບໍ່ເຫັນທາງນາເບົາຕັ້ງແຕ່ຂຶ້ນເຮືອນຫັ້ນເນາະ ກໍບໍ່ໄດ້ແວະມາຫາເລີຍເນາະ. ຕັ້ງແຕ່ມື້ແມ່ຕູ້ເສຍພຸ້ນ ພີ່ນ້ອງ ບ່າວຈັນເຂົ້າມາເນາະ ກາຍໄປກາຍມາຢູ່ ແຕ່ບໍ່ຄ່ອຍໄດ້ນັ້ນ ແຕ່ວ່າມື້ນີ້ເຫັນເພິ່ນເຮັດອັນວ່າຮ້ານ ກໍເລີຍແວະເບິ່ງເນາະ. ໂດຍ. ອັນນີ້ຖືວ່າໄດ້ຄົບເບິດແລ້ວບໍ່ ເງິນຈ້າງເພິ່ນນີ້? ເພິ່ນວ່າ 2 ລ້ານບໍ່ ອັນຄ່າສ້າງ? ຍັງບໍ່ຮູ້ ພຸ້ນແຫຼະ ຖາມໄປພໍ່ພຸ້ນແຫຼະ. ບໍ່ ພໍ່ເຈົ້າວ່າ 2 ລ້ານເມື່ອກີ້ນີ້ເນາະ. 2 ລ້ານ 5 ວ່າຄົບກະຄ່ອຍຫາຫັ້ນແລ້ວ ຈຶ່ງຊິແລ້ວນີ້ກໍພໍດີ ບາງເທື່ອ ເພື່ອຊິໃສ່ອັນປະຕູເລື່ອນອີກເນາະ. ໂດຍ ແລ້ວກໍເພື່ອຊິສາບຊິໂບກອີກ. ປະຕູເລື່ອນຂ້ອຍວ່າ ບໍ່ໄດ້ດອກ. ບໍ່ມີເງິນ ປະມານ 8 ລ້ານພຸ້ນ. ເພິ່ນເວົ້າບໍ່? ແມ່ນ ໂບກນີ້ກໍບໍ່ໄດ້ໂບກແຫຼະ ມີແຕ່ເທພື້ນ ແລ້ວກະຊື້ບານປະຕູ ແລ້ວກະມຸງຫຼັງຄາ ແລ້ວກະ ເອົາ ອັນກໍມີຂອງກໍເອົາເຂົ້າເລີຍເນາະ. ແມ່ນ. ເອົ້າ ມັນກໍບໍ່ງາມແລ້ວເຮີ້ຍ. ບໍ່ງາມກໍບໍ່ເປັນຫຍັງແຫຼະ ບໍ່ຕ້ອງຢາກໄດ້ງາມ ຂາຍໄດ້ແລ້ວກໍແລ້ວ. ໂດຍໆໆ. ບໍ່ ຂ້ອຍວ່ານະບ່າວ ຂາຍໄດ້ກ່ອນຈຶ່ງເອົາໄປເຮັດໃໝ່ ຄັນໄດ້ເງິນຍາມໃດກໍເຮັດໃຫ້ມັນງາມຍາມນັ້ນ. ດຽວນີ້ ເອົ້າ ແບບໃດກໍຂາຍແລ້ວ ຂາຍແລ້ວ ບັດເຮົາເອົາແນວມາຂາຍແລ້ວ ມັນກໍຂີ້ຄ້ານຂົນອອກແລ້ວເບາະ ຂົນເຄື່ອງຂົນຂອງເພື່ອຊິສາບໃໝ່ອີກເບາະເນາະ. ບໍ່ ເຮັດໄປເທື່ອລະໜ້ອຍລູກເນາະ. ເຮັດໄປເທື່ອເລັກເທື່ອລະໜ້ອຍ ຄັນມີເງິນກໍເຮົາກໍໂບກອີກ ຊິຍາກອີຫຍັງເລື່ອງໂບກນີ້. ສະແລມມີເງິນ. ໂອ້ ຄວາມຈິງເຮືອນສ່ຳນີ້ກໍໄດ້ເດ້ ເຮັດໃຫ້ແຕ່ລະຜູ້ແຕ່ລະຄົນເນາະ. ກໍໜ້ອຍ ບໍ່ໄດ້ໃຫຍ່ເດ້ນີ້ພີ່ນ້ອງເອີຍ. ໜ້ອຍ ເບິ່ງໃນຄລິບຄືໃຫຍ່ ໜ້ອຍອີ່ຫຼີ ສ່ຳເຮືອນ ທຳມະດາ ຄອບຄົວນ້ອຍໆຢູ່ນີ້ກໍໄດ້ເດ້ນີ້ ງາມເດີ. ຄັນເຮົາເບິ່ງໃນຄລິບນີ້ຄືມັນໃຫຍ່ອີ່ຫຼີເດ້ ພັດເຮົາເບິ່ງຕົວຈິງນ້ອຍອີ່ຫຼີ. ເມຍຍັງບໍ່ມາເນາະອ້າຍ. ເມືອຈັກມື້ແລ້ວເພິ່ນເມືອນີ້? ວັນທີ 13 14 ເພິ່ນ. 13 ນີ້ແຫຼະ. ໂອ້ ເມືອສົ່ງສະການລາວແລ້ວກໍຢູ່ພຸ້ນເລີຍເນາະ. ຍັງຖ້າຜູກແຂນ ແລ້ວກໍຢາກເວົ້າເລື່ອງແບບວ່າເລື່ອງດິນເລື່ອງດອນອີ່ຫຍັງນີ້ແຫຼະ. ໂອ້ ເລື່ອງມູນມັງເພິ່ນນະເນາະ. ແມ່ນ ເອີໆ ເຮົາເວົ້າເຊີ ຢ່າລະປະໃຫ້ລາວ ແຕ່ວ່າເພິ່ນວ່າກະ ແບບວ່າພໍ່ແມ່ກະເສຍໄປໝົດແລ້ວ ບໍ່ມີໃຜ ກະຢາກເບິ່ງນະ ແຕ່ວ່າມູນມັງພໍ່ແມ່ນະ. ເອີໆໆ ໄດ້ເລັກໆນ້ອຍໆກະຢ່າ ເພິ່ນວ່າ ຢາກໃຫ້ມັນໄດ້ກັນທຸກຄົນເນາະ. ແມ່ນ. ມັນຈັ່ງບໍ່ເວົ້າກັນໃນພາຍພາກໜ້າແຫຼະ. ໃຫ້ມັນຖືກຕ້ອງວ່າຊັ້ນຊະ. ເອີ ເອົາ ແວະມາຢ້ຽມມາຢາມເບິ່ງຊື່ໆດອກມື້ນີ້ພີ່ນ້ອງເອີຍເນາະ ວ່າຈັ່ງກະເນາະ. ມີໝີ່ລູກ ເອົາໝີ່ໄວ້ກິນ. ຮະ? ໂອ້ ຢ່າດອກ ຢ່າດອກ ບໍ່ເປັນຫຍັງ ດຽວຊິໄປຫາກິນຢູ່ໃນເຮືອນໝູ່ພຸ້ນແຫຼະ. ບໍ່ມີຫຍັງມາຕ້ອນ ມີແຕ່ໝີ່ເນາະ ເອົາໄວ້ ໂດຍ ຂອບໃຈຫຼາຍໆ ສູ່ກັນກິນເດີ. ໂດຍ. ເອີ ພີ່ນ້ອງເອີຍ ໂອ້ຍ ອຶບ ໂອ້ຍ ເອົາ ດຽວໃຫ້ເພິ່ນເປັນຮູບເປັນຮ່າງກວ່ານີ້ກ່ອນ ແລ້ວວ່າຊິມາອຸດໜູນຮ້ານນຳໃໝ່. ໂດຍ. ເນາະ. ບໍ່ ປີໜ້າພຸ້ນແຫຼະ ມັນຈຶ່ງຊິອອກຜົນ. ປີໜ້າພຸ້ນ ອອກຜົນຜະລິດ ປີນີ້ໄດ້ອອກແຄ່ໃບ. ໂອ້ຍ ເຮັດຫຼັງຄາແລ້ວກໍເອົາເຂົ້າມາຂາຍໂລດແຫຼະ. ປີນັ້ນໄດ້ອອກແຄ່ຕົ້ນມັນຊື່ໆ ຍັງບໍ່ທັນອອກໃບ ປີນີ້ອອກໃບ ປີໜ້າອອກຜົນ. ອັນນີ້ກໍນ້ຳພັກນ້ຳແຮງຕົວເອງເນາະອ້າຍເນາະ ຄ່ອຍເປັນຄ່ອຍໄປ. ກະປັນ ເອີ້ນ ໄມ້ນີ້ກະງົບທາງວາຕູດ. ໂອ້ ຊ່ອຍ ລັກຜູ້ໃຫຍ່ເພິ່ນຊ່ອຍນຳແດ່ເນາະ. ພໍດີຊື້ເພີ່ມອີກ ຊື້ເພີ່ມອີກໄມ້ 10 ໂຕ. ບໍ່ພໍ ຊັ້ນບໍ່ພໍ. ເອີ ມີທາງຜູ້ໃຫຍ່ໃຈດີເພິ່ນຊ່ອຍບາງສ່ວນເນາະ. ໂດຍ. ເອົາ ດີແລ້ວ ຄ່ອຍເຮັດໄປ ລອງເບິ່ງ. ເອົາ ມື້ໜ້າມື້ໃດຊິແວ່ດິນນຳໃໝ່ເດີຊະເດີ. ໂດຍ. ໄປທາງອື່ນກ່ອນເນາະ. ສະບາຍດີ. ໂດຍ ສະບາຍດີ. ຄົງກັບນ້ອງໄຊມື້ນີ້ພີ່ນ້ອງເອີຍເນາະ ເປັນສາວແລ້ວ ຫາຂາຍອັນນັ້ນກໍລະມັດລະວັງເດີ ລົດລາງເດີ ຄ່ອຍຂັບຄ່ອຍຂີ່ໄດ໋ພີ່ນ້ອງເອີຍເນາະ. ເຫັນບໍ່ ນ້ອງບ້ານຫ້ວຍຍືງ ແຂນຫັກ ເປັນຜູ້ສາວຄືກັນ ອັນນັ້ນກໍໄດ້. ຊື່ຫຍັງ? ຊື່ນ້ອງຈຳປາເນາະ. ອັນນັ້ນຍັງວ່າບໍ່ໄດ້ຂີ່ລົດ ອັນນັ້ນພີ່ນ້ອງ ໂອ້ຍ ເສຍແຂນຄົດເລີຍ ແຂນຄົດບໍ່ມີເລີຍ. ຜູ້ສາວນ້ອຍ ເຈົ້າກໍລະວັງເດີ ລະມັດລະວັງເດີ ຄ່ອຍຂີ່ ຄ່ອຍຂັບ ຄ່ອຍຂີ່ ຄ່ອຍໄປ ຄ່ອຍມາ ພີ່ນ້ອງເອີຍ. ໄປຊັ້ນ ຂໍຕົວກ່ອນເດີເນາະ. ສະບາຍດີ ເອີ ສະບາຍດີ ສະບາຍດີ. ເອົາ ດຽວຊິແວະດິນນຳໃໝ່ພີ່ນ້ອງເອີຍ ໄປເບິ່ງໝູ່ກ່ອນ ຈັກເພິ່ນເຮັດໄປສັງກິນແດ່ເດ້ຢູ່ພຸ້ນເນາະ. ເອີ ແມ່ນ ບໍ່ຊຽງກໍຢູ່ຜູ້ດຽວລາວ. ພີ່ນ້ອງເອີຍເນາະ ເອົາ ລ່າສຸດນ້ອງໄຊເພິ່ນກຳລັງຊິເຮັດຮ້ານຄ້າເດີພີ່ນ້ອງເດີເນາະ ແຕ່ວ່າຍັງຂາດຫຼາຍຢ່າງຫຼາຍແນວຢູ່ ລາວກໍໄດ້ເນາະ ເຮັດຕາມກຳລັງຕົວເອງທີ່ມີວ່າຊັ້ນຊະເນາະ ຄ່ອຍເປັນຄ່ອຍໄປ. ໂທ້ ດີອົກດີໃຈນຳພີ່ນ້ອງເອີຍເນາະ ກະເຫັນນ້ອງໆເພິ່ນຢາກເຮັດຢາກສ້າງ ດຳເນີນໄປເອງໄດ້ສ່ຳນີ້ ເຮົາກະດີໃຈແລ້ວພີ່ນ້ອງເອີຍເນາະ. ເອົາເນາະ ລ່າສຸດກະນຳສະເໜີຄອບຄົວຂອງນ້ອງໄຊ ໃຫ້ພີ່ໃຫ້ນ້ອງເບິ່ງຊົມກ່ອນພີ່ນ້ອງເນາະ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ທາງບ່າວຈັນຂໍຕົວກ່ອນເດີພີ່ນ້ອງເອີຍເນາະ. ພົບກັນໃໝ່ໃນຄລິບໜ້າ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ. ເຈີກັນ ເຈີກັນພີ່ນ້ອງເອີຍ. ໄປ.